ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສະຫຼາດໃຊ້ ສະຫຼາດລົງທຶນ. ສະບາຍດີຄຳກູ້. ສະບາຍດີຕຸກຕາ. ມື້ນີ້ຢາກຈະຂໍຖາມຄຳກູ້ແດ່ວ່າ ຄຳກູ້ໄດ້ເຮັດບັນຊີລາຍຮັບລາຍຈ່າຍບໍ່? ບັນຊີລາຍຮັບລາຍຈ່າຍຫວາ? ຂ້ອຍວ່າຂ້ອຍຍັງບໍ່ເຄີຍເຮັດຈັກເທື່ອເດ້ຕຸກຕາ. ສະແດງວ່າທຸກມື້ນີ້ເຈົ້າກຳລັງປະສົບບັນຫາກັບຄຳວ່າ ເງິນຂ້ອຍເບິດໄປກັບຫຍັງວະ ແມ່ນບໍ່? ເອີ ແມ່ນໆ ໄດ໋ ເພາະວ່າທຸກມື້ນີ້ເງິນທີ່ຫາມາໄດ້ກໍຍັງງົງຄືກັນວ່າຫາຍໄປໃສເບິດ. ຊັ້ນເອົາຈັ່ງຊີ້ຊະເນາະ, ດຽວເຮົາຈະໄປຮັບຊົມເບິ່ງຮູບເງົາສັ້ນນຳກັນກ່ອນ ເພື່ອວ່າເປັນການສ້າງຄວາມເຂົ້າໃຈກ່ຽວກັບເລື່ອງນີ້ກັນເພີ່ມຕື່ມ. ໂອເຄ ດຽວໄປເບິ່ງນຳກັນເລີຍ. ໂທ້ ມື້ນີ້ຝົນຊິບໍ່ຕົກບໍ່ ພວກຂ້ອຍລ້າງຖ້ວຍນີ້. ເອີ ຂ້ອຍກໍເຫັນເຈົ້າວຸ່ນໆຢູ່ນຳອັນປຶ້ມຫົວນ້ອຍໆເຈົ້າຫັ້ນ, ຂ້ອຍກໍເລີຍຢາກມາຊ່ວຍເຈົ້າແດ່ ເພາະວ່າມື້ນີ້ຂ້ອຍກໍວຽກບໍ່ຫຼາຍຫັ້ນນາ. ປະໄວ້ນີ້ກໍໄດ້ ມັນບໍ່ໄດ້ໜັກດອກ ຂ້ອຍຊິລ້າງເອງ. ໂອ້ຍ ບໍ່ເປັນຫຍັງດອກ ຂ້ອຍຊ່ວຍເຈົ້າແດ່ກໍໄດ້. ເອີ ເວົ້າແທ້ ອັນປຶ້ມນ້ອຍໆເຈົ້ານີ້ນະ ແມ່ນເຈົ້າເຮັດອີ່ຫຍັງອັນນີ້? ເອົ້າ ເຈົ້າບໍ່ຮູ້ຊະບໍ່ນີ້? ອັນນີ້ຄືບັນຊີລາຍຮັບລາຍຈ່າຍຂອງເຮືອນເຮົາໃດ໋. ແມ່ນຫວາ? ເອີ. ໂອ້ ຊັ້ນຂ້ອຍຂໍເບິ່ງນຳໄດ້ບໍ່ນີ້? ເອົາ ເບິ່ງຈັ່ງໃດ ມືປຽກຢູ່. ຢາກເບິ່ງແລ້ວເຂົ້າໄປເບິ່ງຢູ່ໃນ ຂ້ອຍຊິເວົ້າລາຍລະອຽດໃຫ້ຟັງ. ເອີ ແຕ່ວ່າກໍໄດ້ ເຈົ້າລ້າງຖ້ວຍໃຫ້ແລ້ວກ່ອນ. ໂອເຄ ໂອເຄ ໂອເຄ. ຕອນນຳມາເດີ. ເອີ ເອີ ເອີ. ນີ້ຂ້ອຍແບ່ງເປັນພາກລາຍຮັບ ອັນນີ້ພາກລາຍຈ່າຍເນາະ. ອັນນີ້ຂ້ອຍຄິດໄລ່ອອກມາຊີ້ແຫຼະເນາະ. ແລ້ວຄືພາກລາຍຮັບນີ້ແມ່ນເຮົາໄດ້ມານີ້ 5 ລ້ານ. ແລ້ວກະໄດ້ມາຕື່ມອີກ 10 ລ້ານ. ເອີ ແລ້ວອັນນີ້ພາກລາຍຈ່າຍນີ້ ນີ້ອັນທີ່ມັນຈຳເປັນເນາະ ລາຍຈ່າຍຕາຍໂຕກໍຄືດອກເບ້ຍເງິນກູ້ ແລ້ວກະຄ່າຮຽນເພີ່ມຂອງລູກ. ເອີ ອັນນີ້ເປັນພາກລາຍຈ່າຍ. ຈາກນັ້ນທ້າຍເດືອນແລ້ວຂ້ອຍຊິມາສະຫຼຸບວ່າເຮົາຈ່າຍຫຍັງແດ່ ແລະມັນເຫຼືອເທົ່າໃດ ແລະຈາກນັ້ນແລ້ວຂ້ອຍຈະມາແບ່ງເຂົ້າບັນຊີໃຫ້ລູກ 10% ເພື່ອອະນາຄົດຂອງລູກ ແລະອີກ 10% ສຳລັບສອງເຖົ້າເຮົາໃນຍາມແກ່ເຖົ້າ. ເຈົ້າວ່າຈັ່ງໃດ ເຂົ້າໃຈຢູ່ຫວາ? ເອີ ເຂົ້າໃຈຢູ່ ແຕ່ວ່າບໍ່ຈຳເປັນເຮັດກໍໄດ້ຕິ ຈັ່ງໃດເງິນມັນກໍຢູ່ນຳເຮົາພໍແຮງແລ້ວນະ. ເຈົ້າກໍໄດ້ເນາະ ກໍເພື່ອໃຫ້ຮູ້ນີ້ ຂ້ອຍຄິດໄລ່ອອກມານີ້ ເພື່ອໃຫ້ຮູ້ວ່າເຮົານີ້ນະ ໄດ້ເງິນມາເທົ່າໃດ ຈ່າຍເທົ່າໃດ ແລ້ວເຮົາຊິເຫຼືອເທົ່າໃດ ອັນໃດທີ່ຈຳເປັນ ອັນໃດບໍ່ຈຳເປັນ ນີ້ ອັນໃດທີ່ບໍ່ສຳຄັນເຮົາກໍຕັດອອກ ເສັດລະບໍ? ຂ້ອຍຍັງລືມເວົ້າເດ້ຫັ້ນ ເດືອນນີ້ເຈົ້າໄປກິນເບຍສາມເທື່ອ ລາຍຈ່າຍໄປແລ້ວ 500,000. ນີ້ຄືລາຍຈ່າຍທີ່ວ່າບໍ່ຈຳເປັນ ຖ້າເຮົາຕັດໂຕນັ້ນອອກ ເຮົາກໍໄດ້ເຫຼືອເງິນຢູ່ 500,000 ແມ່ນບໍ່ລະ? ໂອ້ ເອີ ຊັ້ນເວົ້າຊີ້ກໍໄຄແດ່ ຂ້ອຍເຂົ້າໃຈແລ້ວຊັ້ນນະ. ເອີ ຂ້ອຍນີ້ໂຊກດີແລ້ວທີ່ໄດ້ເຈົ້າເປັນເມຍນະ. ເຊັ່ນ ຂ້ອຍຊິນະໂຍບາຍໃຫ້ເຈົ້າເດືອນລະເທື່ອກິນເບຍ ຫຼຸດຜ່ອນລົງມາອີກ. ມີຄົນຢູ່ເຮືອນບໍ່ນໍ? ເອົາ ແມ່ນໃຜມາ? ອ້າວ ອ້າວ ໂອ້ ສະບາຍດີອ້າຍ ສະບາຍດີເອື້ອຍ. ສະບາຍດີ. ມື້ນີ້ພວກເຮົາມີໝໍ້ແດງມາຂາຍໃຫ້ຊຸມອ້າຍຊຸມເອື້ອຍເນາະ ສົນໃຈຊື້ບໍ່ເນາະ? ຂອບໃຈຫຼາຍໆ ຫາກໍຊື້. ໂອ້ ແມ່ນຫວາ ອັນນັ້ນນະ ທາງພວກເຮົາມີໂປຣໂມຊັນ ຊື້ໜຶ່ງແຖມໜຶ່ງເນາະເຈົ້າ ສົນໃຈບໍ່ນີ້? ໄດ້ແລ້ວ ຂອບໃຈຫຼາຍໆ. ໂອ້ ຈັ່ງຊັ້ນພວກເຮົາມີແຖມຈອກອີກອັນໜຶ່ງ ຖ້າວ່າຊຸມເອື້ອຍຊື້ໃນມື້ນີ້ ສົນໃຈບໍ່ນີ້ເນາະ? ຂອບໃຈຫຼາຍໆ ໂອກາດໜ້າເດີ ຊິຊື້ຊ່ອຍເດີ. ໂອ້ ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ໂອ້ຍ ເປັນແນວໃດກັນແດ່ຄຳກູ້ ເບິ່ງຮູບເງົາສັ້ນເຮົາໄປແລ້ວໄດ້ຫຍັງແດ່? ເບິ່ງແລ້ວຮູ້ເລີຍວ່າແມ່ຂ້ອຍນີ້ຄືຊິເຈີແບບໃນເລື່ອງອີ່ຫຼີ. ແບບເຈີໂປຣໂມຊັນນີ້ແບບຊື້ເອົາ ຊື້ເອົາ ບໍ່ຈັ່ງໃດກໍບໍ່ຟັງຈັກເທື່ອ. ແມ່ ສະນັ້ນແລ້ວເນາະ ເຈົ້າຄວນທີ່ຈະບອກອີ່ແມ່ ແນະນຳອີ່ແມ່ເພີ່ມຕື່ມ. ແລ້ວບັດນີ້ການເຮັດບັນຊີລາຍຮັບລາຍຈ່າຍ ເຈົ້າຄິດວ່າຈັ່ງໃດ? ສຳລັບຄວາມຄິດຂອງຂ້ອຍຫວາ ຂ້ອຍວ່າຂ້ອຍຕ້ອງໄດ້ເລີ່ມເຮັດແລ້ວໃດ໋. ເພາະຫຍັງ? ເພາະວ່າຂ້ອຍຈະໄດ້ຮູ້ວ່າຂ້ອຍນີ້ນະ ໃຊ້ເງິນໄປກັບອີ່ຫຍັງແດ່ໃນແຕ່ລະເດືອນ ແຕ່ລະເດືອນ. ແມ່ນແລ້ວເນາະ ຂ້ອຍຄິດວ່າເຈົ້າໜ້າທີ່ຈະເລີ່ມເຮັດດຽວນີ້ເລີຍ. ເອີ ຈັ່ງໃດກະຢ່າລືມເອົາຕົວຢ່າງມາໃຫ້ເບິ່ງແດ່ ຈະໄດ້ກັອບປີ້. ໄດ້ ໄດ້ ດຽວເລີກລາຍການ ດຽວໃຫ້ກ່າຍເລີຍ. ຕອນນີ້ຖືວ່າມາຮອດໄລຍະສຸດທ້າຍຂອງທາງລາຍການກັນແລ້ວເນາະ ກັບເລື່ອງລາວທີ່ພວກເຮົານັ້ນນຳມາຝາກ ຄືຈະຊ່ວຍທ່ານຜູ້ຊົມໄດ້ບໍ່ຫຼາຍກໍໜ້ອຍນັ້ນເອງ. ຂໍຝາກກັນໄວ້ອີກຄັ້ງໜຶ່ງເນາະທ່ານຜູ້ຊົມ, ການເຮັດບັນຊີລາຍຮັບລາຍຈ່າຍ ມັນບໍ່ໄດ້ແມ່ນເລື່ອງຍາກຢ່າງທີ່ທ່ານຄິດ. ເວລາເຮັດໄປແລ້ວ ມັນຈະເຮັດໃຫ້ເຮົາປະຢັດໄດ້ຫຼາຍຂຶ້ນກັນເລີຍ. ເຊິ່ງວ່າໃນມື້ນີ້ເນາະ ພວກເຮົາທັງສອງຕ້ອງຂໍຕົວກ່າວລາກັນໄປກ່ອນ. ສະບາຍດີ. ສະບາຍດີ.